ສະບາຍດີ, ຄລິບນີ້ກໍຈະພາມາເຮັດຊຸບຜັກກິນເນາະ, ເປັນຊຸບຜັກແບບບ້ານໆ ເກັບເອົາຢູ່ຕາມແຄມໄຮ່ແຄມສວນຂອງເຮົານີ້ເອງ. ຈະມີຜັກມັນຕົ້ນ ແລ້ວກໍມີໜໍ່ຂ່າ ມີຜັກກູດເນາະ ແລ້ວກໍມີດອກຜັກບວບ ຍອດຜັກບວບ ໃສ່ຜັກຫອມເປຫອມຫຍັງເນາະ. ນອກຈາກຊຸບຜັກແລ້ວກໍມີຕົ້ມໜໍ່ໄມ້ສົ້ມ ແລ້ວເຮົາຊິມາຕຳເປັນແຈ່ວເນາະ ແລ້ວກໍມີຜັກແວ່ນເຄືອມາກັບ. ຮູ້ສຶກວ່າຜັກກູດຈັກໜ້ອຍເນາະ ເມຍກໍເລີຍໄຕ້ໄຟສາຍມາເກັບເອົາຢູ່ແຄມຄັນນາຕື່ມ ໄດ້ອີກກຳໜຶ່ງມາໃສ່ເນາະ. ໂຕນີ້ກໍຈະເປັນພວງໜໍ່ຂ່າ ອັນນີ້ແມ່ນຊື້ເອົາຢູ່ຕະຫຼາດມາ ໜໍ່ຂ່າອ່ອນໆງາມໆ ແມ່ຄ້າເຂົາເຈົ້າປອກໃຫ້ເລີຍເນາະ ຊິມາຕົ້ມ ແລ້ວກໍຊຸບໃສ່ນ້ຳຜັກ ມີຜັກກູດແດ່ ຜັກມັນຕົ້ນ ຜັກບວບເນາະ ເປັນຜັກລວມມິດ ຊຸບແຊບໆກິນມື້ນີ້. ເສຍດາຍຂາດເຫັດຫູໜູ ແລ້ວກໍໝາກແຂ້ງຟ້າ ແລ້ວກໍຜັກຄະໃສ່ເນາະ ແຕ່ກໍບໍ່ເປັນຫຍັງ ມີສ່ຳນີ້ກໍແຊບດີແລ້ວ ໄວ້ໂອກາດໜ້າຈຶ່ງແກ້ມືໃໝ່ເນາະ. ສ່ຳນີ້ກໍພຽງພໍແລ້ວເນາະ ສຳລັບກິນຄາບສວຍ. ຫຼັງຈາກນັ້ນກໍຊິມາໄຈ້ເອົາໂຕແກ່ຖິ້ມເນາະ ຈະເຫຼືອແຕ່ໂຕອ່ອນໆແບບນີ້ ໂຕທີ່ມັນກິນໄດ້ເນາະ. ໂຕນີ້ເປັນຜັກແວ່ນເຄືອເນາະ ມີໃຜເຄີຍກິນແດ່ບໍ່ ຄອມເມັນມາບອກກັນເດີ. ໂຕນີ້ຈະເອົາກັບແຈ່ວໜໍ່ສົ້ມເນາະ ໃຫ້ລູກຊາຍມາເກັບເອົາຜັກຂະແຍງ ຜັກຂະແຍງກໍປູກເອງເນາະ ງາມໆເລີຍ ແບບນີ້ ປູກຫຼັງບ້ານ. ຜັກຂະແຍງຊິເອົາໄປໃສ່ກັບແກງໜໍ່ໄມ້ເນາະ ມີເມນູແກງໜໍ່ໄມ້ແດ່ ໃສ່ຜັກຂະແຍງຫອມໆ ກັບປາແດກປຸກໆເນາະ ໃສ່ຜັກເນົາໜ້ອຍໜຶ່ງ ຜັກຫອມເປແດ່ ຫອມເປຊິເອົາໄປໃສ່ຊຸບຜັກແດ່ ເອົາໃສ່ແກງໜໍ່ແດ່ເນາະ. ລູກຊາຍອາສາມາເກັບໃຫ້ ທາງແມ່ເຖົ້າກໍຕົ້ມໜໍ່ໄວ້ຖ້າເນາະ ເປັນໜໍ່ໄມ້ໄລ່ເດີ. ຊ່ວງນີ້ກໍຖືວ່າຫາກິນຍາກໆແລ້ວເນາະ ເປັນປາຍປີແລ້ວ. ແຕ່ວ່າໃນຊ່ວງທີ່ຊອກຍາກນີ້ແຮງແຊບເດ້ ໜໍ່ໄມ້ກັນເນາະ. ຫຼັງຈາກທີ່ຕົ້ມໜໍ່ໄມ້ປະ ເຮົາກໍຊິມາຕຳເຂົ້າເບືອເນາະ ເພື່ອເອົາໃສ່ໃນແກງໜໍ່ເລີຍເນາະ. ຈະໃສ່ປະມານນີ້ ກໍບໍ່ໃສ່ຫຼາຍປານໃດ ເຮັດໃຫ້ມັນຂຸ້ນໆ ໜືດໆເນາະ. ຜັກຂະແຍງກໍງາມໆ ຫອມໆ ຂະນະທີ່ຕຳເຂົ້າເບືອຢູ່ກໍໄດ້ກິ່ນຫອມຜັກຂະແຍງມາກໍ ໂອ້ຍ ຫິວເຂົ້າພໍສົມຄວນແລ້ວ. ກໍຊິຕຳປະມານນີ້ເນາະ ບໍ່ໃຫ້ແຫຼກຫຼາຍ ໃຫ້ພໍມັນໝຸ່ນໆ ແລ້ວກໍຊິເອົາມາຕີໃສ່ນ້ຳຜັກຢານາງເນາະ. ໂຕນີ້ເຮົາຈະຂັນໄວ້ແລ້ວ ນີ້ແບບນີ້ເລີຍ ເຮັດນ້ຳລ້າງຄົກໃສ່ເລີຍ. ເບິ່ງສີສັນກໍເປັນຕາແຊບຢູ່ ເປັນຕາອະລ່ອຍຢູ່ເນາະ. ແກງໜໍ່ສີມືແມ່ມື້ນີ້ ໃສ່ນ້ຳຢານາງ ໃສ່ເຂົ້າເບືອລົງໄປກ່ອນເນາະ ໃຫ້ມັນຟົດ ໃຫ້ນ້ຳຢານາງສຸກ ແລ້ວກໍຊິເຕີມປາແດກປຸກໆ ຫອມໆ ລົງໄປເນາະ ແລ້ວກໍຕາມດ້ວຍຜັກເນົາ ແລ້ວກໍຕົບທ້າຍດ້ວຍຜັກຂະແຍງເນາະ ກໍຖືວ່າເປັນອັນສຳເລັດເສັດສິ້ນ. ລືມໃສ່ໝາກເຜັດ ແລ້ວກໍໃສ່ຫົວກະທຽມເນາະ ກໍເລີຍໄດ້ມາຈີ່ໃສ່ຕາມຫຼັງ. ອັນທີ່ຈິງລະຕຳໃສ່ພ້ອມກັບເຂົ້າເບືອເລີຍ ໜ້າຈະໂອເຄກວ່າ ຈະແຊບເຂົ້າກັນດີເນາະ. ນີ້ ຫຼັງຈາກນັ້ນກໍມາຕໍ່ທີ່ຊຸບຜັກຂອງເຮົາ ແລ້ວກໍມີຕົ້ມໄກ່ແດ່ເນາະ. ອັນນີ້ເປັນໄກ່ບ້ານເນາະ ລ້ຽງເອງກິນເອງແບບນີ້ແຊບກວ່າເນາະ ດີກວ່າໄປຊື້ຢູ່ຕະຫຼາດ. ຫຼັງຈາກນັ້ນກໍຊິມາປົງໝໍ້ໜໍ່ເນາະ ຖືວ່າເປັນອັນສຳເລັດເສັດສິ້ນເນາະ. ອີ່ແມ່ເພິ່ນກໍຕັກໂຊໄປໜຶ່ງບ່ວງໜຶ່ງສະເຕັບວ່າຊັ້ນ. ຫອມກຸບເລີຍນະ ຫອມຜັກຂະແຍງ ຫອມຜັກເນົາ ໂອ້ຍ ຈົນຫິວເຂົ້າກັບບາດເນາະ. ແມ່ເພິ່ນວ່າແຊບຫຼາຍ ຍົກໂປ້ໃຫ້ເລີຍເນາະ. ຫຼັງຈາກນັ້ນກໍຊິມາຕັກໄກ່ ຕົ້ມໄກ່ບ້ານຫອມໆ ແຊບໆເນາະ ເອົາຈຸກັບແຈ່ວຊີຟູດ ໂອ້ຍ ຈ້ຳແຈ່ວຊີຟູດກິນ ອະລ່ອຍທີ່ສຸດເລີຍ. ຊຸບຜັກເຮົາກະເລີ່ມໄດ້ທີ່ແລ້ວເນາະ. ເມນູມື້ນີ້ມີແຕ່ອັນແຊບໆ ເປັນຕາໜ້າກິນ. ຊຸບຜັກກະອັນດັບໜຶ່ງ ໃສ່ປາແດກຫອມໆເລີຍ. ແມ່ເພິ່ນຍົກໂປ້ໃຫ້ ແຊບຫຼາຍເພິ່ນວ່າເນາະ ກະແຊບອີ່ຫຼີເນາະ. ຫຼັງຈາກນັ້ນພັນລະເມຍກໍມາຕັກເອົາແກງໜໍ່ເນາະ ເພື່ອໄປເສີບຄວາມແຊບຄວາມເດັດມື້ນີ້ບໍ່ໃຫ້ວ່າເລີຍເນາະ. ແກງໜໍ່ກໍແຊບ ມີແຈ່ວໜໍ່ສົ້ມແດ່ກັບຜັກແວ່ນເຄືອເນາະ. ນີ້ແກງໜໍ່ເຮົາ ຂະໜາດເບິ່ງນີ້ກໍຫອມທະລຸຈໍອອກເລີຍ. ແລ້ວກໍມີແຈ່ວຕັບໄກ່ເນາະ ມີຊຸບຜັກ. ໂອ້ຍ ເມນູມື້ນີ້ເນາະ ພີ່ນ້ອງຍ່າງໄກມາບໍ່ເອີ້ນແຫຼະ. ມາກິນເຂົ້າແຊບໆນຳກັນເດີ.